ຄຳນະ ນັບຖືຮັກແພງການຈັດຕັ້ງທຸກພາກສ່ວນ ນາຍບ້ານ ເລຂາພັກບ້ານ ພ້ອມດ້ວຍພໍ່ແມ່ພີ່ນ້ອງປະຊາຊົນ ແລະກໍນັກສີພາຍທັງຫຼາຍທີ່ໄດ້ມາແຂ່ງຂັນຢູ່ທີ່ ແຂ່ງຂັນເຮືອຢູ່ທີ່ໜອງໄຮເນາະ ທີ່ເປີດໜ້ານ້ຳໃໝ່ປະຈຳປີ 2017 ເນາະ. ຈັ່ງຊັ້ນ ຂ້າພະເຈົ້າຕາງໜ້າໃຫ້ທາງການຈັດຕັ້ງບ້ານເນາະ ກ່ອນອື່ນກໍຂໍສະແດງຄວາມຂອບອົກຂອບໃຈທີ່ບັນດາສີພາຍ ແລະ ບັນດາແຂກທັງຫຼາຍທີ່ໄດ້ສະຫຼະເວລາອັນມີຄຸນຄ່າຂອງຕົນເອງ ເຂົ້າມາຮ່ວມພິທີເປີດການແຂ່ງຂັນຊ່ວງເຮືອໜ້ານ້ຳປະຈຳປີ 2017 ທີ່ຈັດຂຶ້ນຢູ່ວັດໄຮຄຳ ໜອງໄຮຄຳ ແລະກໍບ້ານໄຮຄຳ. ການຈັດໃນຄັ້ງນີ້ກໍເພື່ອສະແດງສີພາຍຂອງແຕ່ລະພາກສ່ວນ ເພື່ອກະກຽມເຂົ້າແຂ່ງຂັນກິລາແຫ່ງຊາດ ກໍກິລາຕ່າງປະເທດເນາະ. ນັ້ນແມ່ນກະກຽມກ່ຽວກັບການແຂ່ງຂັນ ແລະກໍສ້າງສັນຄວາມສາມັກຄີລະຫວ່າງນັກສີພາຍແຕ່ລະລຳເນາະ ແຕ່ລະລຳເຮືອ ໃຫ້ມີຄວາມສາມັກຄີຮັກແພງເຊິ່ງກັນແລະກັນເນາະ ຈາກບ້ານນັ້ນມາຫາບ້ານນີ້ ຈາກບ້ານນີ້ໄປຫາບ້ານນັ້ນ ອັນນີ້ກໍຖືວ່າດີສົມຄວນເນາະ. ຈັ່ງຊັ້ນຈຶ່ງປະຊາສຳພັນເຖິງພໍ່ແມ່ພີ່ນ້ອງປະຊາຊົນ ການຈັດຕັ້ງທຸກພາກສ່ວນ ຕົ້ນຕໍແມ່ນ ປກສ ປກຊ ປະຈຳບ້ານໄຮຄຳຂອງພວກເຮົາ ໃຫ້ປະຕິບັດໜ້າທີ່ວຽກງານ ເຮັດໃຫ້ງານນີ້ໃຫ້ເດີນແລ່ນ ແລ່ນສະດວກເນາະ ເດີນຕາມເສັ້ນທາງ ແລະ ເປົ້າໝາຍທີ່ພາກລັດຂອງພວກເຮົາຈະໄດ້ຄາດໝາຍໄວ້ໃຫ້ໄດ້ 100 ສ່ວນຮ້ອຍ. ດັ່ງຕອນທ້າຍນີ້ ຂໍອວຍພອນໃຫ້ແດ່ພະອາຈານປະຈຳວັດໄຮຄຳ ແລະ ການຈັດຕັ້ງທຸກພາກສ່ວນຂອງບ້ານໄຮຄຳ ແລະ ບັນດາແຂກທີ່ມາຮ່ວມ ແລ້ວກໍນັກສີພາຍທັງຫຼາຍ ຈົ່ງມີແຕ່ຄວາມສຸກກາຍສະບາຍໃຈ ຈະເລີນຮຸ່ງເຮືອງ ຄວາມເຈັບຢ່າໄດ້ໄຂ້ຢ່າມີ ໂຊກໝານລ່ຳລວຍລ່ຳລວຍ ແຂ່ງຂັນໃຫ້ໄດ້ໄຊຊະນະ. ຂອບໃຈ. ນັ້ນຄືນິມິດໝາຍອັນດີທີ່ພວກເຮົາພໍ່ບ້ານ ກໍຄືນາຍບ້ານບ້ານໄຮຄຳ ໄດ້ເປີດພິທີຢ່າງເປັນທາງການ. ແລ້ວການນີ້ຂໍເຊີນເຮືອທຸກລຳກະກຽມແຂ່ງຖ້ຽວຂອງຕົວເອງ ເຊີນຂຶ້ນສູ່ຈຸດປ່ອຍເລີຍເນາະ. ຂໍຮຽນເຊີນ ຖືວ່າເປັນການເປີດພິທີຢ່າງເປັນທາງການ. ຂໍໃຫ້ທຸກລຳຈົ່ງໂຊກດີມີໄຊໃນມື້ນີ້. ຖ້ຽວທຳອິດຈະເປັນການພົບກັນລະຫວ່າງເຮືອເຈົ້າພາບແມ່ນ້ຳຂອງ ເທບທະນາກອນ 1 ຈາກບ້ານໄຮຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຈະພົບກັນກັບອູ່ລົດສົມຫວັງມໍເຕີ ຈາກບ້ານຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ແລ້ວຫຼັງຈາກນັ້ນພວກເຮົາຈະທາຍຕາມຖ້ຽວໃນຕາຕະລາງເລີຍເນາະ ໃຫ້ທຸກໆຄົນ ລູກເຈົ້າວໍລະວົງ ອູ່ລົດສົມຫວັງມໍເຕີ ໂອ້ຍ ຄືຊິມາຍາວກະດັກກະດໍແທ້ລະບາດນີ້. ເຮືອທັງໝົດ 32 ລຳໃນມື້ນີ້ ມີແປດລຳຈະໄດ້ລຳດັບທີ ຜູ້ໃດບໍ່ດີພໍກໍຄືໄດ້ກັບໄປພິຈາລະນາຕົວເອງໃໝ່ເນາະ. ຖືວ່າເປັນສະໜາມ ເປີດສະໜາມທົດລອງປະລອງກຳລັງກັນ. ເຊີນທຸກລຳທີ່ຈຸດປ່ອຍກະກຽມຖ້ຽວທຳອິດຂອງຕົວເອງໃນແຕ່ລະລຳເລີຍເນາະ. ຮຽນເຊີນ. ມາລູກເພິ່ນເນາະ ຂໍຢອກເດີ ຂໍແທນ. ປີນີ້ບໍ່ໄດ້ລົງນະຄະ. ມື້ນີ້ດັ່ງທີ່ຮູ້ກັນ ມີເຮືອເຂົ້າຮ່ວມເຖິງ 32 ລຳ ໃນນັ້ນມີເຮືອຈາກຫ້າແຂວງ ມີເຮືອຈາກແຂວງຫຼວງພະບາງ ມີເຮືອຈາກແຂວງວຽງຈັນ ມີເຮືອຈາກແຂວງບໍລິຄຳໄຊ ມີເຮືອຈາກແຂວງຄຳມ່ວນ. ພ້ອມກັນນັ້ນກໍຍັງມີເຮືອຈາກ ທີ່ແນ່ນອນກໍຄືເຈົ້າພາບນະຄອນຫຼວງວຽງຈັນ ແລະ ຍັງມີເຮືອຈາກ ມີສີພາຍຈາກສະຫວັນນະເຂດມາອີກໜຶ່ງທີມເນາະ ເປັນທີມທີ່ມາໄກທີ່ສຸດ. ຮຽນເຊີນທຸກທີມ ຮຽນເຊີນທຸກລຳ ຄືດັ່ງທີ່ຂ້າພະເຈົ້າວ່າ ຂໍໃຫ້ທ່ານຈົ່ງໂຊກດີ ໂດຍພິເສດ ພິເສດກໍຄືເທບພິທິດໄຊ 1. ສຸດສຸດປ່ອຍແລ້ວເນາະ ທ່ານມີໜ້າທີ່ເປັນຖ້ຽວທີສອງຂອງການແຂ່ງຂັນ. ນີ້ວ່າ ນີ້ວ່າ ອັນນີ້ເປັນເຮືອເຈົ້າພາບເນາະ ເຈົ້າພາບ. ພີ່ນ້ອງທາງບ້ານກໍບອກວ່າສາກແບັດໄວ້ຫຼາຍໆເດີ. ພີ່ນ້ອງທາງບ້ານລະບໍ່ໂອນຄ່າເນັດເດີ ຂ້ອຍເວີຍເດີ ເນື້ອກະໄດ. ເຮັດສາຍນ້ຳເນາະ ອັນດັບທີສອງ ງານເປີດໜ້ານ້ຳເປີດເຂື່ອນ ຢູ່ຊຽງເງິນ ເຂື່ອນໄຟຟ້ານ້ຳຄານ 2 3 ໂດຍທ່ານ ສອນເພັດ ເມືອງວົງ ເປັນຜູ້ຈັດ. ມື້ນີ້ຊິເປັນແນວໃດກໍຕ້ອງເບິ່ງກັນ ເພາະວ່າຢູ່ສາຍໂຫດສາຍແຂງຊະເຫຼືອເກີນ. ເຈົ້າ ລະວັງກ້ອນຫີນເດີ ທາງເພັດສາຍນ້ຳເພິ່ນວ່າມີກ້ອນຫີນຢູ່ໃກ້ເຮືອພວກທ່ານເລີຍ.